ຢ່າກັກຂັງຕົນເອງໄວ້ໃນກົງທີ່ມີຊື່ວ່າຢ້ານ. ຄວາມຢ້ານບໍ່ແມ່ນສັດຕູ ແຕ່ມັນຈະກາຍເປັນກົງກັກຂັງເຮົາເອົາໄວ້ ບໍ່ໃຫ້ເຮົາກ້າອອກຈາກຄອມຟອດໂຊນ. ຄວາມຢ້ານ ຖ້າເຮົາໃຊ້ມັນຄວບຄຸມທຸກການຕັດສິນໃຈ, ຫຼາຍຄົນບໍ່ລົ້ມເຫຼວເພາະບໍ່ມີໂອກາດ, ແຕ່ລົ້ມເຫຼວເພາະບໍ່ກ້າໃຊ້ໂອກາດ, ເພາະຄຳວ່າກົງກັກຂັງຄວາມຢ້ານນັ້ນເອງ. ປິດກັ້ນຕົນເອງຕັ້ງແຕ່ຍັງບໍ່ທັນເລີ່ມຕົ້ນ. ຊີວິດບໍ່ໄດ້ສ້າງມາເພື່ອຢືນຢູ່ມຸມທີ່ປອດໄພ, ແຕ່ສ້າງມາເພື່ອໃຫ້ບິນໄດ້ເມື່ອກ້າກາງປີກທີ່ຍັງອ່ອນໄຫວ. ຈົ່ງກ້າທະລຸກົງຕົນເອງ ເພາະໂລກພາຍນອກຄວາມຢ້ານຄືພື້ນທີ່ຄວາມຝັນທີ່ເຕີບໃຫຍ່. ຢ່າຍຶດຕິດກັບສິ່ງທີ່ເກົ່າໆ ຈະເຮັດໃຫ້ເຈົ້າບໍ່ມີພະລັງພຽງພໍທີ່ຈະຮຽນຮູ້ສິ່ງໃໝ່, ກ້າຄິດ, ກ້າທຳໃນສິ່ງທີ່ແຕກຕ່າງ ແລ້ວສ້າງຊີວິດໃໝ່ທີ່ເຄີຍຄິດວ່າເປັນໄປບໍ່ໄດ້. ຂໍຂອບໃຈທີ່ຕິດຕາມຮັບຊົມ ແລະ ຮັບຟັງ. ຂໍເປັນກຳລັງໃຈໃຫ້ກັບທຸກໆຄົນ. ຖ້າຫາກວ່າຄລິບນີ້ມີສາລະປະໂຫຍດ ກໍຢ່າລືມເມັ້ນແຊກັບເພື່ອນໆ, ຈະມີຄລິບສາລະດີໆແບບນີ້ສົ່ງໃຫ້ທຸກວັນ.